ເຈົ້າ ເຮົາມາຕໍ່ຢູ່ຈຸດເຂດຄອຍໂພນເຄັງມາເນາະ ຖືວ່າເອົາອອກເບິດແລ້ວ ແຖວນີ້ອອກໝົດແລ້ວເນາະ. ເອົາອອກກໍຫາກດີເດ້ເຈົ້າ ມັນແບບວ່າລົງດຽນດີຫັ້ນນະເຈົ້າ. ມີແຕ່ປະເພດພວກເສັ້ນພວກຫຍັງນີ້ເນາະ ຂີດເສັ້ນທາງອີ່ຫຍັງຕ່າງໆນີ້ ກໍແມ່ນແບບວ່າບໍ່ໃຫ້ມັນລຶບ ໃຫ້ມັນສົດໃສຢູ່ສະເໝີເນາະ ຈັ່ງຊິເຫັນເດ້. ກໍບໍ່ຄ່ອຍເຫັນເພິ່ນເຂົ້າແລ້ວລະ ເຖິງວ່າເອົາອອກກໍຢ່າ. ຄົນເຮົາຜູ້ທີ່ເພິ່ນຮູ້ລະບຽບກໍມີຫຼາຍຢູ່ດອກ ບໍ່ແມ່ນບໍ່ຮູ້ເດ້. ເຖິງບໍ່ເອົາແນວກັ້ນອອກກໍຢ່າ ເພິ່ນກໍບໍ່ເຂົ້າ ເພິ່ນກໍບໍ່ເຂົ້າໄປທາງໃນເນາະ ເຈົ້າ ທ່ານຜູ້ຊົມ. ນີ້ບໍ່ແມ່ນວ່າເພິ່ນບໍ່ຮູ້. ສະນັ້ນກະເອົາອອກກະດີ ເພິ່ນວ່າ ເພາະວ່າເອົາອອກ ເວລາເອົາອອກນີ້ ມັນກະຈະແກ້ໄຂໄດ້ໜ້ອຍໜຶ່ງເດ້. ສົມມຸດວ່າເຮົາຢາກເທີນຢາກຫຍັງງ່າຍໆ ນີ້ເນາະ ຢູ່ຈຸດສະຖານີແຕ່ລະບ່ອນ ເຮົາສັງເກດເບິ່ງໄລຍະເວລາຈຸດສະຖານີໜ້ອຍໜຶ່ງ ແມ່ນເພິ່ນບໍ່ເຫັນເພິ່ນທຸບມ້າງອອກ ກະໝາຍຄວາມວ່າຍົກເວັ້ນຢູ່ຈຸດສະຖານີ ເພາະວ່າບໍ່ໃຫ້ຄົນເຂົ້າໄປທາງໃນສະຖານີ ເນື່ອງຈາກເວລາທີ່ວ່າລົດເມດ່ວນ ຫຼືວ່າ BRT ເຂົ້າມາຈອດທຽບສະຖານີນັ້ນ ແມ່ນບໍ່ໃຫ້ໃຜມາສັບສົນນຳ ປະມານນັ້ນ. ເປັນບ່ອນ BRT ເດ້ເນາະ ບ່ອນຄົນຂຶ້ນລົງອີ່ຫຍັງຕ່າງໆ ນີ້. ເອົາ ກໍພໍເຂົ້າໃຈແລ້ວນະ ບັດນີ້ເຈົ້າ. ກໍຫາກດີໄດ໋ແບບນັ້ນເນາະ. ເອົາ ນີ້ ກໍພໍແກ້ໄຂໄດ້ເດ້. ສົມມຸດວ່າຢາກມາຢຽບຂຶ້ນມານີ້ກໍແກ້ໄຂວ່າຊັ້ນຊະ. ເວລາລົດມັນຕິດ ພໍຊົ່ວໂມງຮີບດ່ວນຫຍັງຕ່າງໆ ຈັ່ງຊີ້ ກໍພໍໄດ້ເຂົ້າໄປໃນຫັ້ນແຫຼະ. ກໍຊິງ່າຍເນາະ ລົດຈັກນີ້ກໍຊິບໍ່ລົ້ມ ເວລາເຂົ້າໄປເສັ້ນຫັ້ນ. ທີ່ຈິງຄັນລະວັງ ຕໍ່ໃຫ້ມີແນວກັ້ນ ມັນກໍບໍ່ລົ້ມດອກ ຄັນເຮົາລະວັງເນາະ. ມັນຈະຫຼຸດຜ່ອນວ່າຊັ້ນຊະ. ເສັ້ນສີຂາວນີ້ລຶບເບິດເລີຍນີ້ ມັນຄືວ່ານີ້ໄວແທ້ເນາະ. ນີ້ ເອົາ ອັບເດດທ່ານຜູ້ຊົມເບິ່ງລ່າສຸດເນາະ ກໍຈະເປັນແບບນີ້ເຈົ້າ. ຖະໜົນຍອມຮັບວ່າເວລາຂີດເສັ້ນແລ້ວມັນກໍງາມຂຶ້ນ ມັນຈະເລີນຫູຈະເລີນຕາຂຶ້ນ ເຫັນຊັດເຈນ. ນີ້ເຫັນຊັດເຈນເນາະ. ມີແຕ່ວ່າແມ່ນໃຜທີ່ວ່າຍັງບໍ່ຮູ້ຄວາມໝາຍຂອງເສັ້ນຈະລາຈອນຫັ້ນນະ ກໍຕ້ອງໄດ້ສຶກສາຕື່ມເດີເຈົ້າເນາະ. ບໍ່ແມ່ນຂີດໃຫ້ມັນງາມຊື່ໆເດີເຈົ້າເດີ. ທຸກບ່ອນທີ່ຂີດແມ່ນວ່າມີຄວາມໝາຍໝົດເນາະ. ສະນັ້ນກະໃຜຍັງບໍ່ຮູ້ກະສຶກສາໄວ້ ກະບໍ່ໄດ້ເສຍຫາຍເນາະເຈົ້າ. ສຶກສາໄວ້ພໍເປັນຄວາມຮູ້ເຮົາ ແລະກະເຕືອນເຮົາເອງຫັ້ນແຫຼະເນາະ ວ່າມັນເປັນລັກສະນະແບບໃດ. ຂີດສີເຫຼືອງຍາວຊື່ແບບນີ້ ຄວາມໝາຍເປັນແບບໃດເນາະ. ການຂາວຢູ່ຂອບທາງ ຂາວເຫຼືອງນີ້ໝາຍຄວາມວ່າຈັ່ງໃດ? ເອົາ ເປັນຫຍັງຄືວ່າມີອີກສີຂາວສີແດງ? ມັນເປັນຈັ່ງໃດ? ເອົາ ບັດນີ້ຄືວ່າມີອີກສີຂາວສີດຳ? ເອົາ ມັນເປັນຈັ່ງໃດ? ຄວາມໝາຍຄືຈັ່ງໃດ? ເປັນຈັ່ງໃດ? ໃຊ້ຈັ່ງໃດ? ອັນນີ້ເຮົາຕ້ອງຮູ້ເດ້ ສຳລັບນັກຂັບຂີ່ທັງຫຼາຍເນາະເຈົ້າ. ຮຽນຮູ້ໄວ້ບໍ່ເສຍຫາຍ ເພາະບໍ່ໃຫ້ຜູ້ອື່ນຕົວະເຮົາ ແລະກໍເປັນການເຕືອນສະຕິເຮົາເນາະເຈົ້າ ທ່ານຜູ້ຊົມ. ກໍຊິປະມານນັ້ນເຈົ້າ. ຂອບໃຈທີ່ເບິ່ງຮັບຊົມ ຢ່າລືມກົດຕິດຕາມໄວ້ເດີເຈົ້າ. ກົດຕິດຕາມຊ່ອງນີ້ໄວ້ ບໍ່ຜິດຫວັງຢ່າງແນ່ນອນເນາະ. ເຮົາກໍຈະມາແບ່ງປັນກັນໃຫ້ທ່ານຜູ້ຊົມຮັບຮູ້ກ່ຽວກັບເລື່ອງການສ້າງສາພັດທະນາປະເທດຊາດເຮົາ ຂ່າວໆທີ່ມີມູນຄວາມຈິງ ແລະ ສິ່ງທີ່ໜ້າສົນໃຈໃນຊ່ອງກີນ້ອຍ Channel. ຂອບໃຈຫຼາຍໆ ຢ່າລືມກົດໄລ ກົດແຊ ກົດຕິດຕາມ. ສະບາຍດີ.